ບາຍດີປີໃໝ່ຍາມກາງຄືນພີ່ນ້ອງເອີຍ. ຂົມຄໍຢູ່ເບິດມື້ ມື້ນີ້ບໍ່ໄດ້ສະຫຼອງປີໃໝ່ນຳໃຜເດີ ອວຍພອນແຕ່ FC ນີ້ແຫຼະພີ່ນ້ອງເອີຍ ໃຫ້ທຸກຄົນເດີນທາງປອດໄພເດີ ໄປກັບທາງໃດກໍໄດ້. ກິນເຂົ້າກໍກິນກັບອີ່ແມ່ແລ້ວ ອີ່ມແລ້ວ. ກິນບໍ່ເຂົ້ານີ້ ລູກຂ້ອຍກໍບໍ່ໄດ້ກິນເຂົ້າກິນນ້ຳໄດ໋ພີ່ນ້ອງເອີຍ. ໂຊຈູເຮັດເສັ້ນຂ້ອຍອວກແທ້ອວກວ່າພີ່ນ້ອງເອີຍ ບໍ່ກິນອີກແລ້ວ ລາບແລ້ວ ບໍ່ກິນອີກແລ້ວ ຍັງຂົມຄໍຢູ່. ບໍ່ໄປດື່ມເຮືອນແມ່ນ້ອຍ ແມ່ນ້ອຍເອີ້ນ ໂບກມືເລີຍ ບາຍບາຍ ບໍ່ເອົານຳແລ້ວພີ່ນ້ອງເອີຍ ບໍ່ໄຫວແລ້ວ ເບື່ອເບຍເລີຍ ມາເຮືອນເກືອບບໍ່ໄດ້ ອວກແທ້ອວກວ່າ ຕື່ນມາກໍໝິ່ງ ໝິ່ງໝຸນເລີຍພີ່ນ້ອງເອີຍ. ເຂົາເຈົ້າກໍມ່ວນປີໃໝ່ກັນນີ້ລະ ເຮືອນນ້າສາວ ກິນບໍ່ນີ້? ກິນກໍບໍ່ກິນ ເອົາຍັງຊິ ຂ້ອຍບໍ່ໄດ້ເຮັດຫຍັງເດີ ກັບເຂົ້າກັບນ້ຳບໍ່ເຮັດຫຍັງ. ນ້ອງລຸງຜັດໝູແຕ່ເວັນ. ຈະທຸບໃຫ້ແມວເລີຍ. ແມວຫັ້ນ ເວົ້າພື້ນແມວກ່ອນເດີພີ່ນ້ອງເດີ ແມວນະບໍ່ເຫັນອີກແລ້ວໃດ໋ ແມວນະ ລູກມັນນະ ຂ້ອຍຢ່າ ຂ້ອຍວ່າ ຂ້ອຍເບິ່ງໃນກ້ອງຫັ້ນ ກ້ອງມັນຢູ່ ມັນນອນທາງໃນພີ່ນ້ອງເອີຍ ມັນນອນທາງໃນ ກໍເລີຍບໍ່ໄດ້ເຫັນຫຍັງ ມີແຕ່ແມວ ແມວໂຕໃຫຍ່ໆຂາວໆ ຜ່ານກ້ອງເທົ່ານັ້ນຊື່ໆ. ເຈົ້າບໍ່ກິນແລ້ວແມ່ໃຫ້ແມວກິນໄດ໋ລູກ. ມື້ນີ້ໃຜຢາກມ່ວນກໍມ່ວນໂລດເດີ ທາງນີ້ມ່ວນນຳບໍ່ໄດ້ແລ້ວ ລາບແລ້ວ ລາບແລ້ວ ພໍແລ້ວ. ເຈົ້າບໍ່ກິນແລ້ວແມ່ຄຸກໃຫ້ແມວໄດ໋. ກິນນີ້ແມ່ຄຸກໃຫ້ແມວໄດ໋. ໂອ້ ພໍ່ຕາເມກເຮັດເສັ້ນຂ້ອຍອີກແລ້ວພີ່ນ້ອງເອີຍ. ເອົາເງິນໃຫ້ 50 ພັນ ວ່າໄປຊື້ນົມໃຫ້ລູກ. ສົງໄສໄປສະຫຼອງປີໃໝ່ເລີຍ ໄປແຕ່ເຊົ້າຈົນຄ່ຳໆ ບໍ່ໄດ້ນົມໃຫ້ລູກເລີຍ. ໂອ້ຍ ຫຼາຍກໍບໍ່ໄດ້ເນາະພີ່ນ້ອງ. ພໍແລ້ວ ມາໜ້ອຍກໍຖ້າກິນ ປວດ. ຈົ່ງໄວ້ກິນ ໄວ້ຄຸກໃຫ້ເຂົາອີກມື້ອື່ນ. ແມວ ແມວ ແມວ. ໜຽວກິນກ່ອນ. ອ້າວ ໃຫ້ທຸກຄົນມ່ວນໆກັນເດີ ມື້ປີໃໝ່ມື້ນີ້. ຂ້ອຍບໍ່ໄດ້ໄປມ່ວນນຳໃຜດອກ ຂ້ອຍນະ ຍັງປວດຫົວຢູ່ ບໍ່ໄຫວ ຍັງວິງໆຢູ່ພີ່ນ້ອງເອີຍ. ແມວ ຂ້ອຍຈັກໄປໃສເບິດພີ່ນ້ອງເອີຍ. ກິນແມ່ ມັນຄືບໍ່ກິນຫວາ? ແມວໄປໃສເບິດຫວາ? ບໍ່ ແມ່ເອີຍ ແມວເຮົາກໍເສຍເບິດລະນີ້ ແມວດຳ. ພີ່ນ້ອງຈຳແມວ ແມວໃຫຍ່ໂຕກ່ອນຂອງຂ້ອຍໄດ້ບໍ່? ນີ້ໆ ແມ່ຂອງໂຕນີ້ນີ້ ແມ່ຂອງສາມໂຕນີ້ແຫຼະ ມັນບໍ່ເຫັນດຽວນີ້ ຈັກມັນໄປທາງໃດ ໄປທາງໃດແລ້ວ ເສຍແລ້ວ ກໍບໍ່ຮູ້ມັນໄປໃສ. ເຂົາກໍນອນໂຊມເບິດມື້ພີ່ນ້ອງເອີຍ ເຮັດຄລິບ ລຸກເຮັດຄລິບບໍ່ໄດ້ເລີຍ ອ້ວກເບິດມື້. ແມວໄປໃສເບິດເດ້? ໂອ້ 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 ແຮງລູກ ໂອ້ຍ ຄັກເນາະ ພໍ່ນີ້ເນາະ ໄປຊື້ນົມນີ້ ໃຜມາບໍ່ໄດ້ແລ້ວ ເມົາແລ້ວມັນ. ບໍ່ໄດ້ກິນຊ້ຳ ຮູ້ນີ້ແມ່ບໍ່ໃຫ້ເງິນໄປກໍດີແລ້ວເດ້ ແມ່ໄປຊື້ເອງກໍຢ່າເດ້ ຈົນຄ່ຳກໍຈັ່ງລຸກໄດ້ ຄິດເບິ່ງຄືເກົ່າເອີຍ ຈົນ 3 ໂມງເອົາ ລຸກມາ ແມ່ກໍເອື້ອຍເພິ່ນເຮັດກັບເຂົ້າສູ່ກິນເຊົ້າ. ໂອ້ ທົນຂະໜາດ ແຕ່ເຊົ້າ ທົນ ເຂົາທົນຂະໜາດ ເປັນຂ້ອຍຫຼັບແລ້ວ. ເພິ່ນເກັ່ງແທ້ໆ ເຂົາຮ້ອງເພງ ເຫັນບໍ່? ເກັ່ງແທ້ໆ ເຂົາຫອມ ຕົ້ນຫອມ ຮ້ອງເພງພີ່ນ້ອງ. ແມວຈັກໄປທາງໃດເບິດເດ້ ໂອ້ຍ ແມວນີ້ເນາະ ແມວ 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 ເພງດັງເອີ້ນມັນເລີຍບໍ່ໄດ້ຍິນ ບໍ່ຮູ້ແນວໃດວະ. ມີໂຕດຽວມາກິນເຂົ້າ ອັນນີ້ຈັກແມ່ນຫຍັງໃຫ້ແຕ່ຫອມມານີ້ ບໍ ອີສັງແມ່ນໃຫ້ແຕ່ຫອມມານີ້ ຫຶ? ອີສັງໃຫ້ແຕ່ແມ່ຫອມມານີ້ ຫຶ? ເຮົາກໍມີແຕ່ປິດຟືນປິດໄຟ ແລ້ວກໍລອກຮົ້ວລອກຮາວເຂົ້ານອນພີ່ນ້ອງ ບໍ່ໄດ້ອັນນັ້ນນຳໃຜແຫຼະ. ມື້ນີ້ຕັ້ງບໍ່ໄດ້ສະອອນເຫຼົ້າສະອອນເບຍເດີພີ່ນ້ອງເດີ ຈົນຮາກ ອັນຮາກເຫຼືອງວ່າຊັ້ນ ຈົນຮາກເປັນຢາຂົມ ຍັງຂົມໃນປາກຢູ່ ຍັງກິນນະ ຍັງບໍ່ໄດ້ ກິນກໍອ້ວກອອກນະ. ໄປແລ້ວ ເອີ ມັນຄືແປກແມວແທ້ວະ ເບິ່ງໆໆ ແມ່ຊິເລາະຫາດູ ແມວໄປທາງໃດເບິດນີ້ ຫັ້ນເດ ເຫຼືອໂຕດຽວຫັ້ນ ແມວນ້ອຍພີ່ນ້ອງ. ແມ່ມັນບໍ່ໄດ້ແພງລູກໃດພີ່ນ້ອງເອີຍ. ແມ່ມັນ ແມວໂຕນີ້ລ້ຽງລູກບໍ່ເປັນ. ເອົາມາກິນມາ ມຽວມາ ຢ້ານອີກ ເອົາ ມຽວ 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 ຢ່າຢ້ານຂ້ອຍ ມາກິນນີ້ ມຽວ ມຽວ ມຽວ. ຜັກທ້ອງປ່ອງຢູ່ ກິນອັນໄຂ່ນ້ອງລຸງເພິ່ນຂົ້ວໃຫ້ ໃສ່ກັບເຂົ້າ. ອັນນີ້ກະຫອມແຕ່ແມ່. ໂອ້ຍ ແມວໄປທາງໃດເບິດເດ ຢູ່ໃນເຮືອນບໍ່ຈັກ. ນີ້ມາຢູ່ນຳນ້ອງລຸງພີ້ ພີ່ນ້ອງເອີຍ ຈັກຫາຍໄປທາງໃດເບິດ. ໂອ້ຍ ແມວຂ້ອຍນີ້ ຫຶ ໂຕດຳກໍບໍ່ເຫັນ. ເອົາ ກິນເຂົ້າ ໂຕໜຶ່ງອີ່ມແລ້ວ. ມັນສີຄືກັນເດີພີ່ນ້ອງເດີ ໂຕຫວ່າງໜຶ່ງນີ້ອີ່ມໄປແລ້ວ. ເອົາ ກິນແມ່ ກິນເຂົ້າຫະ. ສີດຳໄປໃສໝົດ? ແມ່ໆ ມັນກໍບໍ່ເຫັນເລີຍດຽວນີ້ຫະ. ຕາຍ ແມວຂ້ອຍເສຍເບິດບາດນະ. ນີ້ເດ້ ໂຕນີ້ໂຕໜຶ່ງ. ໄປ ໄປກິນເຂົ້າໄປ. ທ້ອງຄືເບັງລະ. ຫຶ ສົງໄສກິນເຂົ້ານ້ອງລຸງເກືອ. ເຫຼືອເທົ່ານີ້ແຫຼະພີ່ນ້ອງເອີຍ ແມວນ້ອຍກະ ໂຕດຳນະກະບໍ່ນັ້ນແລ້ວ. ຫຶ ກິນເຂົ້າ ກິນຈົນທ້ອງແຂກໄຂ່ເລີຍ. ນີ້ເດ້ ມາແລ້ວ. ບໍ່ໄປກິນເຂົ້າ ຮະ? ໄປກິນເຂົ້າໄປ. ໂອ້ ກິນແລ້ວໂຕນັ້ນນະ. ໂອ້ ຢູ່ກະຖາງຕົ້ນໄມ້ ເຂົາກິນແລ້ວ. ແມ່ເພິ່ນບໍ່ເຫັນ ແມ່ເພິ່ນທັງຖົງເງິນ ຖົງເງິນນີ້ຫາຍໄປສອງສາມມື້ແລ້ວ ຖົງເງິນນະ ພີ່ນ້ອງເອີຍ. ແມ່ຂອງຊຸມນີ້ນີ້ບໍ່ເຫັນ. ແມວເສຍ ບາງທີອາດຈະໄປຫຼິ້ນຢູ່ໃສບໍ່ ຫຼືບໍ່ຮູ້ ຫຼາຍມື້ແລ້ວບໍ່ມາ. ໂຕນັ້ນມັນຢູ່ໜ້າບ້ານ ມັນອີ່ມແລ້ວ ສົງໄສອີ່ມໄຂ່ລະມັ້ງນີ້. ມັນຫຸງຄຸກໃຫ້ກິນແລ້ວລອບໜຶ່ງແລ້ວນີ້ ໃສ່ອີ່ມເບິດແລ້ວ. ເອົາ ຢ້ານ FC ວ່າຂ້ອຍຫາຍໜ້າຫາຍຕາເດີພີ່ນ້ອງເດີ. ໄປກ່ອນ ຄລິບນີ້ກໍໄດ້ ພາລູກປິດຟືນປິດໄຟເຂົ້ານອນກ່ອນ.